ທຸກຄົນເນາະ, ມື້ນີ້ພວກເຮົາກໍພາທຸກຄົນມາຖ່າຍຮູບພາບບັນຍາກາດໂຄມໄຟຢູ່ວັດອົງຕື້ເນາະ. ເພາະວ່າກຳລັງຊິອອກພັນສາເນາະ, ເຂົາເຈົ້າກໍມີການໄຕ້ໂຄມໄຟເພື່ອໃຫ້ຄົນມາຖ່າຍຮູບງາມໆເນາະ ເພື່ອປະດັບປະດາ. ແລ້ວກໍຈະມີກິດຈະກຳຕ່າງໆ ເຂົາເຈົ້າຈະມີຟ້ອນ ແລ້ວກໍຈະມີຄົນມາເລາະຖ່າຍຮູບ. ດຽວເຮົາໄປເບິ່ງພາບບັນຍາກາດກັນເລີຍວ່າ ມັນຈະງາມຂະໜາດໃດເນາະ. ໂອເຄ ໄປເບິ່ງກັນເລີຍ ໄປ. ບ້ານເຮົາມາບໍ່ຮອດບໍ່ເຖິງເນາະ ເຮົາເປັນຄົນເຮົາ. ຂອບຄຸນເນາະ ໂທລະສັບນີ້ ວັນນີ້ມາຖ່າຍຮູບເນາະ ຢູ່ງານເທດສະການບຸນອອກພັນສາປະວາລະນາ ຢູ່ທີ່ວັດອົງຕື້ນັ້ນເອງ. ອັນນີ້ມີທີມງານຄຸນະພາບ ຄຸນະພາບເນາະ ກຳລັງຖ່າຍພອມເນາະ ມີຄວາມພະຍາຍາມ. ດີໃຈນຳເດີ ເອົາ ເຈົ້າຂອງເພິ່ນມາ. ເນາະ ອັນນີ້ເຮົາກຳລັງຖ່າຍຮູບສາວເນາະ ຜູ້ໃດສົນໃຈຖ່າຍຮູບກໍມາໄດ້ເນາະ ຮູບງາມໆ. ນີ້ກໍໄດ້ເລີຍ ກ້ອງນີ້ກໍໄດ້. What's up ທຸກຄົນເນາະ, ນີ້ກໍມາເຖິງທ້າຍຄລິບກັນແລ້ວເນາະ. ຫວັງວ່າທຸກຄົນຈະມັກກັບພາບບັນຍາກາດທີ່ເຮົານຳສະເໜີໄປເນາະ. ແລ້ວກະທ້າຍນີ້ກໍຂໍຝາກເດີເນາະ ຂໍຝາກກົດໄລ ກົດແຊ ກົດ Subscribe ເພຈພວກເຮົາແດ່ເນາະ. ຈະມີຜົນງານ ບໍ່ວ່າຊິເປັນເທດສະການໃດ ພວກເຮົາກໍຊິນຳໄປເຮັດໄປຖ່າຍມາໃຫ້ໝູ່ຄູ່ເພື່ອນໄດ້ຮັບຊົມເນາະ. ມ່ວນ ແລ້ວກະຜູ້ສາວຫຼາຍ ແລ້ວກະງາມຫຼາຍເນາະ. ໂອເຄ ດຽວເຈີກັນ EP ຕໍ່ໄປ.